ນ. ຖ້າວ່ານ້ອງເຂົ້າໂຮງຮຽນແລ້ວກໍປ່ຽນກັນຢູ່ແຫຼະລູກເອີຍ. ຜູ້ໜຶ່ງໄປຜູ້ໜຶ່ງຢູ່ ຖ້າວ່າໄປເບິດນີ້ເຂົ້ານີ້ ພໍດີຂາໄປບໍ່ໄດ້ກິນຈ້ະ. ຢ້ານເຂົາເຈົ້າມາຂະໂມຍແດ່ເນາະ. ໂອ້ຍ ອັນນີ້ເຂົາກໍຍັງມາສ່ອງເບິ່ງແລ້ວ. ເອົາແລ້ວ. ເອົ້າ ຊ່າງວ່າແທ້. ເອີ ເຫັນບໍ່? ເພິ່ນຮູ້ບໍ່? ບໍ່ຮູ້ແນວໃດ ເຂົາກໍໄປລູກມາສົ່ງນີ້ ລົງກິບລົງຫຍັງ. ໂອ້ ແລ້ວເພິ່ນເຫັນ. ແມ່ນ ເຂົາວ່າເຂົ້າວ່າຫຼາຍແທ້ ຫ້າສອບພຸ້ນ ເຂົາວ່າ. ເພິ່ນມາສ່ອງເບິ່ງນະ. ແມ່ນ ເມື່ອວານນີ້ກໍຜູ້ຊາຍມາ. ຄົນຮູ້ຈັກບໍ່ ຫຼືຄົນບໍ່ເຄີຍເຫັນຈັກເທື່ອ? ຮູ້ຈັກຫັ້ນແຫຼະ. ກໍຮູ້ຈັກຫັ້ນແຫຼະ ເຂົາຊິມາເອົາຫັ້ນ. ອໍ. ຄົນອື່ນແບບບໍ່ຮູ້ຈັກ ເຂົາບໍ່ເຄີຍເຂົ້າມາດອກລູກເອີຍ. ແບບຄືແບບ ອ່ະ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາກະຢູ່ທີ່ບ້ານທີ່ເຮືອນ. ສະບາຍດີ. ຢູ່ທີ່ບ້ານທີ່ເຮືອນນ້ອງຫຍັງ ນ້ອງອອນ ນ້ອງຊອນບໍ່? ໂດຍ ນ້ອງອອນ ນ້ອງຊອນ ນີ້ແຫຼະ ບ່ອນຢູ່ບ່ອນພັກ ບ່ອນຢູ່ບ່ອນພັກບ່ອນພິງເພິ່ນ. ແມ່ນ. ໂອ້ຍເນາະ ຢ້ານແຕ່ຄົກນີ້ແຫຼະຫຼົ່ນລົງນີ້ ເບິ່ງແດ່. ບໍ່ຫຼົ່ນດອກ ເນາະ ເກິ່ງໆຢູ່ພີ່ນ້ອງເອີຍພຸ້ນ. ທຸກຍາກເອີຍ ເຮັດແນວໃດ ທຸກຍາກປາກໝອງ. ທຸກຍາກປາກໝອງ. ແມ່ນ. ເນາະ ມາມື້ນັ້ນບັດຍັງບໍ່ໄດ້ອັນໂອ້ລົມກັບທາງ ໂດຍ ທາງແມ່ເພິ່ນ ລົມກັບນ້ອງໆເພິ່ນມື້ນັ້ນກໍໄດ້. ໃຫ້ອັນທາງສະເພາະລາວໄປໃສຊະ? ເພິ່ນໄປວຽກລູກ. ໄປວຽກ. ແມ່ນ. ໄປເປັນກຳມະກອນເຂົາລູກເອີຍ ໄປຫາມທໍ່. ໄປຫາມທໍ່. ແມ່ນ ທໍ່ປູນນີ້ເດ້ ນີ້ຊ່ຳ ນີ້ແຫຼະ ຊ່ຳຄຸນີ້ແຫຼະນີ້. ເພາະວ່າມື້ນັ້ນຫັ້ນໄປແລ້ວສອງມື້ແລ້ວຝົນຕົກ ເພິ່ນກໍຢ່າ ເພິ່ນໃຫ້ມື້ໜຶ່ງ 50 ພັນລູກເອີຍ. ວັນລະ 50 ເນາະ. ແມ່ນ ວັນລະ 50. ຫາກິນໄປລູກເອີຍ ເຮັດແນວໃດ ຄັນວ່າແມ່ນວ່າ ຄິດວ່າລູກເຕົ້າມາຊ່ອຍແບບນີ້ແລ້ວຊິນອນຢູ່ນັ່ງຢູ່ເປັນ ບໍ່ໄດ້ເນາະ ແບບນັ້ນເນາະ. ຕ້ອງຫາກິນ ຄືແມ່ນີ້ກໍຢູ່ແຕ່ມື້ນີ້ກັບມື້ອື່ນ ວັນຈັນແມ່ກໍໄປວຽກຈົນຮອດວັນເສົາວັນທິດໄດ໋ລູກ. ໂອ້ ແມ່ບໍ່ໄດ້ຢູ່. ທາງປົກກະຕິທາງອັນແມ່ເຮັດວຽກຫຍັງເກາະ? ແມ່ນີ້ຫັ້ນໄປເປັນແມ່ບ້ານລູກເອີຍ. ກໍມື້ໜຶ່ງ 50 ພັນຄືກັນ. ວັນລະ 50 ແຕ່ວ່າເຮົາເອົາເປັນເດືອນບໍ່? ແມ່ນ ບາງເທື່ອກໍບໍ່ໄດ້ເປັນເດືອນນະລູກ ເພາະວ່າຄັນບໍ່ມີແລ້ວແມ່ກໍເບີກເອົາ. ມັນບໍ່ທ່ວງບໍ່ທັນເນາະ. ແມ່ນ ເບີກພໍໄດ້ຊື້ເຂົ້າ. ຄືນີ້ກໍແມ່ເບີກໄປກ່ອນແລ້ວໄດ້ 5 ແສນເດ້. ເບີກກ່ອນອີກ 5 ບາດນີ້ ຍັງເຫຼືອເງິນລ້ານດຽວ. ອໍ. ບັດນີ້ລ້ານດຽວນີ້ກໍ ສົມມຸດວ່າຄືນີ້ກໍ ບັດນີ້ສົມມຸດວ່າຂາດຄືນີ້ໄດ້ ຂາດນີ້ ຝົນຕົກນີ້ບໍ່ໄດ້ໄປນີ້ 3-4 ມື້ ເພິ່ນກໍຕັດໄດ໋ລູກເອີຍ ເພິ່ນຕັດໄດ໋. ກໍຊິເຫຼືອເທົ່າໃດບາດນີ້ ເພິ່ນຫັກເນາະ. ແມ່ນ ບໍ່ໄດ້ໄປໄດ້ 3-4 ມື້ແລ້ວເດ້ນີ້ ຝົນຕົກເດ້. ໄກບໍ່ຈາກນີ້ໄປ? ໄກເຕີບຫັ້ນແຫຼະ ພຸ້ນຢູ່ວົງວຽນພຸ້ນ ໄດໂນເສົາພຸ້ນ. ປາດໂທ້ ທາງອອກພຸ້ນ. ເອົາລູກເອີຍ ຕື່ນມາເຊົ້າ ລຸກແຕ່ເຊົ້າ ຍ່າງເພື່ອຮອດບ່ອນເຮັດວຽກກໍພໍດີ 7 ໂມງ ໃຫ້ເຫັນໜ້າ. ບັດງານວຽກນະ ກະເພິ່ນໃຫ້ໄປຮອດຈັກໂມງແທ້? ເຂົ້າວຽກ ເຂົ້າງານ ເຂົ້າວຽກນີ້ໄປ 7 ໂມງລູກ. 7 ໂມງ. 7 ໂມງ ເພື່ອຮອດພຸ້ນພໍດີ 8 ໂມງ ໄດ້ເຮັດວຽກ. ຄຳວ່າງານບ້ານນີ້ແມ່ນເຮັດທຸກແບບເລີຍເນາະ. ນຳເຮືອນ ເຮັດນຳເຮືອນເພິ່ນບໍ່? ເຮັດແບບມັນເປັນສວນເດ້ລູກ ສວນຫຍ້າເດ້. ໂອ້. ມັນເປັນສວນຫຍ້າ ແບບມັນເປັນຂອງລັດນະ ວ່າຊັ້ນຊະລູກ. ແມ່ກໍບໍ່ໄດ້ຢູ່ ແມ່ກໍໄປລູກເອີຍ ແມ່ກໍຫາຍ. ບໍ່ໄດ້ຢູ່ເນາະ. ແມ່ນ ບໍ່ໄດ້ຢູ່. ຢຸດແຕ່ຊ່ວງອັນຝົນຕົກແດ່ ແລ້ວກໍ ຢຸດແຕ່ຝົນຕົກ ຄືນີ້ກໍຄັນວ່າມັນແດດນີ້ ມື້ນີ້ນີ້ ເພາະວ່າເຄີຍພັກວັນເສົາກັບວັນອາທິດເດ້ລູກ. ວັນເສົາກໍຄືບໍ່ໄດ້ພັກ ໄປວັນເສົານີ້ຫັ້ນ ໄປ 7 ໂມງ ຈົນຮອດ 11 12 ໂມງໄດ໋ ແລ້ວກໍມາເຮັດເຄິ່ງມື້ ວັນເສົາຫັ້ນ. ເວົ້າເລື່ອງວຽກບໍ່ນີ້? ວັນອາທິດແຫຼະ ແມ່ນ ເຮັດເຄິ່ງມື້. ເຮັດເຄິ່ງມື້ ວັນເສົາ ແມ່ນ ເຮັດເຄິ່ງມື້ ວັນອາທິດລະພັກ. ວັນອາທິດນະພັກ. ໂດຍ. ແມ່ໄປລູກເອີຍ ບໍ່ໄດ້ຢູ່ຄືນີ້ນະ. ຖ້າວ່າແມ່ໄປນີ້ຫາ ຄືມື້ວັນຈັນນີ້ ມີແຕ່ວ່າຄັນລູກມາກໍມີແຕ່ລົມກັບນ້ອງ ບໍ່ ເພາະວ່າແມ່ບໍ່ຢູ່ເດ້. ເພາະຊ່ວງນີ້ນ້ອງເພິ່ນຍັງບໍ່ທັນໄດ້ເຂົ້າໂຮງຮຽນເນາະ. ຍັງບໍ່ໄດ້ເຂົ້າໂຮງຮຽນ. ຖ້າວ່ານ້ອງເຂົ້າໂຮງຮຽນແລ້ວກໍປ່ຽນກັນຢູ່ແຫຼະລູກເອີຍ. ຜູ້ໜຶ່ງໄປຜູ້ໜຶ່ງຢູ່ ຖ້າວ່າໄປເບິດນີ້ເຂົ້ານີ້ ພໍດີຂາໄປບໍ່ໄດ້ກິນຈ້ະ. ຢ້ານເຂົາເຈົ້າມາຂະໂມຍແດ່ເນາະ. ໂອ້ຍ ອັນນີ້ເຂົາກໍຍັງມາສ່ອງເບິ່ງແລ້ວ. ເອົາແລ້ວ. ເອົ້າ ຊ່າງວ່າແທ້. ເອີ ເຫັນບໍ່? ເພິ່ນຮູ້ບໍ່? ບໍ່ຮູ້ແນວໃດ ເຂົາກໍໄປລູກມາສົ່ງນີ້ ລົງກິບລົງຫຍັງ. ໂອ້ ແລ້ວເພິ່ນເຫັນ. ແມ່ນ ເຂົາວ່າເຂົ້າວ່າຫຼາຍແທ້ ຫ້າສອບພຸ້ນ ເຂົາວ່າ. ເພິ່ນມາສ່ອງເບິ່ງນະ. ແມ່ນ ເມື່ອວານນີ້ກໍຜູ້ຊາຍມາ. ຄົນຮູ້ຈັກບໍ່ ຫຼືຄົນບໍ່ເຄີຍເຫັນຈັກເທື່ອ? ຮູ້ຈັກຫັ້ນແຫຼະ. ກໍຮູ້ຈັກຫັ້ນແຫຼະ ເຂົາຊິມາເອົາຫັ້ນ. ອໍ ຄົນອື່ນແບບບໍ່ຮູ້ຈັກ ເຂົາບໍ່ເຄີຍເຂົ້າມາດອກລູກເອີຍ. ແບບຄືແບບເມື່ອວານນີ້ກໍເນາະ ຄົນແບບ ຂ່າວບໍ່ດີປານໃດແລ້ວຊະເນາະ ບໍ່ຈິດເພິ່ນ. ໃສຊະພໍ່ເພິ່ນ? ລາວໄປວຽກ. ໄປວຽກ. ແມ່ນ ລາວບໍ່ໄດ້ຢູ່ເດ້ ເມື່ອວານນີ້ລາວກໍໄປ ມື້ນີ້ລາວກໍໄປ ມື້ອື່ນລາວກໍໄປ. ມື້ນີ້ຫັ້ນໄປ ເມື່ອວານນີ້ຫັ້ນໄປຢາປູນໃສ່ປາກທໍ່ວ່າຊັ້ນຊະ. ແລ້ວກໍເຂົາໃຫ້ມື້ໜຶ່ງ 50 ພັນ. 50 ພັນ. ແມ່ນ ມື້ນີ້ກໍໄປ ແລ້ວມື້ອື່ນນີ້ກໍຊິໄປຖົມທໍ່ຫັ້ນ ເພາະວ່າເພິ່ນເຮັດທໍ່ໜ້າບ້ານເດ້. ເຮັດທໍ່ຝັງແຖວທາງແຖວຫຍັງຫັ້ນນະເນາະ. ແມ່ນ. ທໍ່ປູນເນາະ. ແມ່ນ ທໍ່ປູນ ທໍ່ໃຫຍ່ ສ່ຳ ສ່ຳຖັງ ສ່ຳນັ້ນນີ້. ແນວໃດຄະ? ເອົາ ນ້ອງເອີຍ ນ້ອງຫຍັງກ່ອນນີ້ ສອງຄົນນີ້ ລືມແລ້ວນີ້. ນ້ອງສອນ. ນ້ອງອອນ ນ້ອງສອນ. ໂອເຄ ເອົາລະ ຊື້ຂະໜົມມາຕ້ອນນີ້ແຫຼະ ເວົ້າກໍບໍ່ມີຂອງຝາກຂອງຕ້ອນ. ມັນກິນແທ້ໆ ຂະໜົມມາກິນ ນີ້ລະ ສົມກັບມັນມັກອີ່ຫຼີ. ບໍ່ ຄັນບໍ່ໄດ້ມີນີ້ຫາ ບໍ່ມີເງິນແລ້ວຫັ້ນໄຫ້ໄດ໋. ເຫຼື້ອມບໍ່ ເຫຼື້ອມຕາບໍ່? ຍັບໄປ ຢູ່ໃສເດີ ຫາມານັ່ງພີ້ ນີ້ໄປ ເຄີຍກິນ ພາກັນມານັ່ງໄປ. ຄັນບໍ່ໄດ້ກິນແລ້ວກໍມືສັ່ນແບບຊີ້ໄດ໋. ເອີ ແລ້ວເນາະ ບໍ່ໄດ້ກິນແຕ່ວ່າມືສັ່ນລະບາດ. ແມ່ນ. ເອົາໄດ້ບໍ່? ເອີ ໄປ ໄປ ໄປ. ຍ້າຍ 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 ຍ້າຍບ່ອນ ຍ້າຍບ່ອນ. ໃຫຍ່ແດ່ແຫຼະ ຂ້ອຍຈັກຄວາມແດ່ ໄຄແດ່ ແມ່ວ່າບໍ່ມີເງິນແລ້ວກໍຢ່າ. ແມ່ບໍ່ມີເງິນແລ້ວຢ່າ. ແມ່ນ. ແຕ່ໜ້າຫັ້ນ ແຕ່ກີ້ຫັ້ນ ໂອ້ຍ ບໍ່ມີເງິນນີ້ກໍໄຫ້ແລ້ວເຈົ້າ. ແມ່ກໍມື່ນຕາຕາລຸກໂລແລ້ວ ບໍ່ມີເງິນເຮັດແນວໃດຄະ. ເຮີ້ຍ ອັນນັ້ນເດ້ຊະ ເບິ່ງເດີ ບໍ່ ຂໍອະນຸຍາດນຳ. ໄປເອົາມາໃຫ້ອ້າຍແດ່ລູກ. ຕັ້ງນີ້ ນັ່ງ ໃຫ້ອ້າຍນັ່ງລູກ. ເອົ້າ ເຈົ້ານັ່ງໃສຊັ້ນ? ໄປຫັ້ນ ນັ່ງຫຍັງກໍໄດ້. ອ້າວ ນັ່ງຫຍັງກໍໄດ້ ກໍມານັ່ງໃກ້ໆລູກນີ້ຊະ ມານັ່ງໃກ້ໆລູກນີ້. ນັ່ງລົມກັນເນາະ. ລົມກັນ ລົມກັນກ່ອນ. ໂອ້ ນັ່ງລົມກັນກ່ອນ. ອ້າວ ເອີ ແປ້ນນັ່ງກໍໄດ້ເນາະ ຄຸຍກັນກ່ອນພີ່ນ້ອງເອີຍເນາະ. ນັ້ນແຫຼະ ເອົ້າ ເບິ່ງໄດ້ລະ ປັນກັນນັ່ງ. ເອີ ຢ້ຽມ. ກະມີຜູ້ໃຫຍ່ເພິ່ນຖາມ ເພິ່ນເບິ່ງ ບາງທ່ານເພິ່ນກະບໍ່ສາມາດທີ່ເບິ່ງລາຍລະອຽດຫຼາຍໆຊ່ອງໄດ້ເນາະ. ແມ່ນໆ. ເພິ່ນກໍຕິດຕາມເຮົາ ແຕ່ເພິ່ນຢາກຮູ້ທີ່ໄປທີ່ມາ ເປັນຫຍັງຄືມາຮອດຈຸດນີ້ຫັ້ນນະ ແຕ່ກີ້ຢູ່ໃສຫັ້ນນະ. ເປັນຈັ່ງໃດຕິ? ໂອ້ ແມ່ຊິເລົ່າໃຫ້ຟັງເດີລູກ. ໂດຍ. ແຕ່ກີ້ຫັ້ນ ແມ່ນີ້ຫັ້ນຢູ່ບ້ານ ບ້ານຫຍັງ? ບ້ານນາມ່ວງ. ບ້ານນາມ່ວງ. ເມືອງພະລານໄຊ. ໂອ້ ເມືອງພະລານໄຊພຸ້ນໃດ໋. ແມ່ນ ຕີນພູຊຽງແຮ່ ວ່າຊັ້ນຊະ. ໂອ້. ແລະບ້ານນີ້ຫັ້ນ ພໍ່ກໍເສຍ ແມ່ກໍເສຍ ແລະບ້ານນີ້ໄຮ່ນາຕາກາກໍບໍ່ມີລູກເອີຍ. ແລ້ວກໍມາເອົາກັບພໍ່ນີ້ຫັ້ນ ພໍ່ນີ້ກໍຢູ່ບ້ານໂຄກປາຫວາຍ. ໂຄກນ້ອຍ. ແມ່ນ ໂຄກປາຫວາຍ. ແມ່ນ ແລ້ວກໍຢູ່ນຳປູ່ນຳຍ່າ ນຳຍ່າວ່າຊັ້ນຊະ ຢູ່ນຳຍ່າກໍໄຮ່ນາຕາກາບໍ່ມີ. ໄປຢູ່ບ້ານໂຄກນີ້ບໍ່? ແມ່ນ. ອໍ. ໄຮ່ນາຕາກາບໍ່ມີ ໜຶ່ງມາກໍບໍ່ມີເງິນຊື້ຢູ່ຊື້ກິນ ລູກຫຼານກໍຫຼາຍຄົນ ກໍເລີຍຕັດສິນໃຈວ່າພາມາຢູ່ສະຫວັນ ແລ້ວກໍລົງມາຢູ່ນຳນ້າສາວເພິ່ນ. ອໍ. ເອີ ລົງມາຢູ່ນຳນ້າສາວ ແລ້ວບັດນີ້ຫຼັງຈາກອັນນັ້ນແຫຼະ ນ້າສາວ ຜົວຂອງນ້າສາວຫັ້ນເສຍ. ເສຍແລ້ວ ນ້າສາວເພິ່ນຫັ້ນກັບເມືອຢູ່ບ້ານເກົ່າ ບ້ານໂຄກປາຫວາຍຄືເກົ່າ. ແລ້ວບັດນີ້ແມ່ກໍເລີຍປຸກເຮືອນນ້ອຍ ຄອຍເຮືອນຕ່ຳ ກໍເລີຍຢູ່ແບບນີ້ລູກເອີຍ. ແລ້ວກໍຍ້າຍໄປເລື້ອຍໆ ແລ້ວກໍຢູ່ປັດຈຸບັນເທົ່າຄູ່ມື້ນີ້ກັບພໍ່ນີ້. ແບບຊີ້ໄດ໋ລູກເອີຍ. ໄດ້ຢູ່ບ້ານໂຄກນ້ອຍຈັກປີຊະ? ໄດ້ປີໜຶ່ງ. ອໍ. ແລະບັດນີ້ມັນບໍ່ມີເງິນມີຄຳຊື້ເຂົ້າກິນນີ້ແຫຼະຫາ ລູກຫຼານກໍຫຼາຍຄົນ ຫຼານລາວຫັ້ນ ບັດນີ້ລູກຂ້ອຍອີກເດ້ບາດນີ້. ມີແຕ່ສອງຄົນນີ້ບໍ່ລູກເຈົ້າ? ລູກຂ້ອຍຫັ້ນມີສອງຄົນ ຜູ້ຍິງມີສອງຄົນ. ເທົ່ານີ້ເນາະ? ແມ່ ບໍ່ ໂຕນີ້ຫັ້ນລູກກັບເພື່ອນນີ້. ໂອ້. ລູກກັບຜົວຜູ້ນີ້. ລູກກັບຜົວຜູ້ນີ້. ແມ່ນ ອັນນີ້ລູກກັບຜົວກົກຫັ້ນແຫຼະ ເຂົາມີຄອບມີຄົວແລ້ວລູກເອີຍ. ເພິ່ນມີຄອບມີຄົວແລ້ວ. ແມ່ນ ມີຄອບມີຄົວ ແຕ່ເຂົາກໍບໍ່ມີລູກເອີຍ. ຍາມເຂົາມີເຂົາກໍຈັ່ງຍື່ນ ຍາມເຂົາບໍ່ມີເຂົາກໍບໍ່ໄດ້ໃຫ້ ເຂົາກໍມີລູກ ລູກເຂົາສອງຄົນ. ແມ່ນຫັ້ນແຫຼະ ບໍ່ຕິແລ້ວເນາະ. ແມ່ນ ເຂົາກໍຫາເຊົ້າກິນຄ່ຳຄືກັນລູກເອີຍ. ໂອ້ ໄຮ່ນາຕາກາກໍບໍ່ມີ ຜົວກໍເປັນລູກກຳພ້າກຳພອຍຄືກັນ. ວ່າແລ້ວກໍເຖິງລູກຊິສ້າງຄອບສ້າງຄົວ ກໍລູກກໍບໍ່ມີຄືກັນເນາະ. ບໍ່ມີ. ເຈົ້າຄິດເບິ່ງລະ ເງິນຄ່າດອງອະ 5 ລ້ານກີບນີ້. 5 ລ້ານກີບຕິ? ແມ່ນ. ແມ່ກໍເອົາ ເຮັດແນວໃດ ຄັນລູກມັກເລີຍເດ້ຫະ. ຄະແລມເຂົາເປັນເຮືອນເປັນຊານ ຖືກຕ້ອງປອງດອງ ຄະແລມເຂົາເບິ່ງແຍງກຸ້ມກັນແລ້ວກໍພໍ. ຄະແລມເຂົາບໍ່ຕີບໍ່ຂ້າ ແມ່ກໍດີໃຈນຳ ບໍ່ຜິດບໍ່ເລວກັນເນາະ. ແມ່ນ ເຂົາກໍຢູ່ຄືນີ້ຫາ ເຂົາກໍໄດ້ລູກສອງຄົນ. ແມ່ນ ຢູ່ແບບນີ້ໄດ້ ພີ່ນ້ອງທາງເຈົ້ານີ້ກໍບໍ່ນັ້ນແລ້ວ ດຽວນີ້ເນາະ ບໍ່ມີແລ້ວ ບໍ່ມີ ໄປໃຜໄປມັນ. ແມ່ນ ບໍ່ແມ່ນວ່າໄປໃຜໄປມັນ ຕ້ອງບໍ່ມີເອື້ອຍນ້ອງ ບໍ່ມີເລີຍ. ແມ່ນ ບໍ່ມີປະເດັນເລີຍ ແມ່ນີ້ຕາຍປະນີ້ແຕ່ຫາກະຂານລູກ ເອື້ອຍນ້ອງເຈົ້າເດ້ຊະ ເອື້ອຍນ້ອງຂ້ອຍຄິງໆນີ້ກໍບໍ່ໄດ້ມີ. ບໍ່ໄດ້ມີ ຜູ້ດຽວ ຂ້ອຍນີ້ ລູກຜູ້ດຽວ. ແມ່ນ. ແມ່ຕາຍແລ້ວກໍຍັງພໍ່ບາດນີ້ ແລ້ວກໍພໍ່ກໍຕາຍ ແລ້ວກໍບໍ່ໄດ້ມີ ບາດນີ້ຍັງແຕ່ຂ້ອຍຜູ້ດຽວນີ້. ແບບຊີ້ໄດ໋ລູກເອີຍ ແລ້ວມີລູກ ແລ້ວເອົາລູກເປັນໝູ່ບາດນີ້ ເອົາລູກເປັນໝູ່ເອົາບາດນີ້ເນາະ. ແມ່ນ ແບບນີ້ເນາະ ທີ່ໄປທີ່ມາລາວ ກໍເລີຍຫາຢູ່ຫາກິນໄປ ແມ່ນ ຮັບຈ້າງຮັບບາຍໄປ. ແມ່ນ ຫາໄປ ເຮົາບໍ່ໄດ້ລັກບ້ານຜ່ານເມືອງ ແລ້ວກໍຄືຈົບ ລູກໃຫ້ຢູ່ນຳບ້ານນຳເມືອງ ເຮົາຢາກຫຍັງເຮົາກໍຂໍ ໝູ່ເອົາໃຫ້ກໍເອົາ ໝູ່ບໍ່ໃຫ້ແລ້ວກໍຢ່າ. ແມ່ບັດເປັນຄົນໃນນີ້ ບໍ່ເຄີຍໄປລັກໄປເລັມ ບໍ່ເຄີຍມີປະຫວັດ ຢາກໄດ້ກໍຂໍ. ເພິ່ນເອົາໃຫ້ຈັ່ງເອົາ ເພິ່ນບໍ່ໃຫ້ແລ້ວກໍຄືຈົບ ຢ່າເນາະ. ແມ່ນ. ແມ່ບໍ່ເປັນຄົນແນວນັ້ນ. ໂດຍ ເປັນຈັ່ງໃດຊະ ຄືທີມງານເຂົ້າມາຫຼາຍໆຊ່ອງ ກໍພໍມີຂ່າວດີຫຍັງແດ່ມາແຈ້ງ? ເພິ່ນເວົ້າວ່າເພິ່ນມາເບິ່ງດິນ ເມື່ອວານນີ້ຫັ້ນ ເບົາລີຫັ້ນມາເບິ່ງດິນເບິ່ງເຮືອນ ເບິ່ງດິນເບິ່ງເຮືອນ. ແມ່ນ ເຮືອນຫັ້ນຫຼັງໂຕນີ້ຫັ້ນ ເພິ່ນຢາກຂາຍຫັ້ນ 500,000 ລູກເອີຍ 500,000 ບາດ 500,000 ບາດ. ແຕ່ທາສີແລ້ວແລ້ວ ປູກະໂລແລ້ວແລ້ວ ມີຫ້ອງນ້ຳ ໄຟຫັ້ນຍັງບໍ່ໄດ້ເອົາເຂົ້າ ກໍເອົາເຂົ້າ ກໍຄືບໍ່ໄດ້ເອົາເຂົ້າ ຍັງຕໍ່ນຳພໍ່ຢູ່ ບໍ່ໄດ້ດຶງເປັນຂອງໂຕເອງຫັ້ນນະ. ທັງດິນທັງເຮືອນ ມິດຊິດແລ້ວຮຽບຮ້ອຍ. ແມ່ນ ແບບຂຶ້ນຢູ່ຊື່ໆ. ແລ້ວບາດນີ້ຫັ້ນຫຼັງຜູ້ທີສອງນີ້ພັດ ອັນນີ້ຫັ້ນມັນເປັນເຮືອນເກົ່າ ກໍ່ຫັ້ນແລ້ວແລ້ວ ຍັງແຕ່ບໍ່ໄດ້ໂບກ ເທົ່າແຕ່ເທພື້ນ ກະໂຫຼບໍ່ໄດ້ປູ ເພດານກໍຍັງບໍ່ທັນໄດ້ຕິດຫັ້ນນະລູກ. ເທົ່າໃດໂຕນີ້? 200,000 200,000 ໂຕນີ້ເນາະ. ເພິ່ນເວົ້າວ່າ 250,000 ແຕ່ຄັນຢາກໄດ້ອີ່ຫຼີຫັ້ນກໍເພິ່ນກໍຊິຫຼຸດໃຫ້ ຫຼຸດໃຫ້ອີກ 200,000. ໂອ້ ມີເຮືອນພ້ອມດິນ 500,000 ກັບ 200,000 ນະ ດຽວນີ້ເນາະ. ແມ່ນ. ບາດນີ້ຫັ້ນໂຕ 200,000 ນີ້ມັນມີໜ້າບ້ານ ໜ້າບ້ານກວ້າງ. ໜ້າບ້ານ. ແມ່ນ ໜ້າບ້ານກວ້າງ ແຕ່ເຮືອນນະເກົ່າ ແຕ່ໜ້າບ້ານກວ້າງ. ບັດໂຕນີ້ພັດມັນຢູ່ຕິດກັບທາງແບບນີ້ ທາງແດງນີ້. ແມ່ນ ທາງແດງ ເຊັ່ນໂຕອັນດຽວນີ້ແຫຼະ. ໄກເຕີບບໍ່ບາດນີ້? ກໍບໍ່ໄດ້ໄກນີ້. ບໍ່ໄດ້ໄກ. ຍ່າງໄປໄດ້ບໍ່? ໄດ້. ໂອ້ ໄດ້ກ່ອນເນາະ. ແຕ່ວ່າທາງອ້າຍເພິ່ນວ່າແນວໃດຊະ ຫຼັງຈາກວ່າ ແລ້ວບາດນີ້ຫັ້ນເພິ່ນເວົ້າວ່າ ທາງເບິ່ງເພິ່ນວ່າໃຈເຢັນໆ ເປັນແນວໃດກໍຊິໄດ້ເອົາດອກເອີຍ ບໍ່ຕ້ອງຕົກໃຈ ເພິ່ນວ່າ ແມ່ເອີຍ ເພິ່ນວ່າມີເງິນມີຄຳເນາະ. ແຕ່ຍັງບໍ່ທັນໄດ້ມີເງິນມີຄຳ ຖ້າວ່າຜູ້ໃຫຍ່ໃຈບຸນເພິ່ນ ແຕ່ເພິ່ນກໍທັກມາແລ້ວວ່າໃຫ້ໄປເບິ່ງ ເພິ່ນວ່າ ຖ້າວ່າມັນເປັນໄປໄດ້ກໍຊິເອົາສົມເຫດສົມຜົນ ເພິ່ນເວົ້າຫັ້ນນະ. ແລະມີບໍ່ຊະທີ່ດິນແບບ ມີແຕ່ທີ່ດິນຊື່ໆຫັ້ນນະ? ທີ່ດິນຊື່ໆ ມັນແພງໄດ໋ລູກເອີຍ. ແພງບໍ່? ບໍ່. ຄືນີ້ຫັ້ນ ຢູ່ພຸ້ນຫັ້ນແມ່ ເຂົາຢາກຂາຍ ແຕ່ເຮັດແນວໃດ 300,000 ບາດພຸ້ນ. ບໍ່ມີເຮືອນຕິ? ບໍ່ມີເຮືອນ. ແມ່ນຢູ່ເດ້ເນາະ. 300,000 400,000 ພຸ້ນ. ບໍ່ຕິໄດ໋ ເຂດນີ້ມັນດິນແພງໄດ໋. ແມ່ນ. ມັນເປັນ ຢູ່ຕົວເມືອງເນາະ. ແຕ່ບ້ານນີ້ຫັ້ນ ຄືບ້ານນ້ອງເດີນນີ້ກໍເຂົາຢາກຂາຍນີ້ຫັ້ນ 200,000 ກໍໄປ 2 ລ້ານ 2 ລ້ານບາດ. 2 ລ້ານບາດ. ແມ່ນ. ອໍ. ເຈົ້າຊິໄປຫາຢູ່ໃສລະບາດນີ້ ແລະ ມັນບໍ່ຄືແຖວບ້ານນອກເຮົາເນາະ. ແມ່ນ. ເຂດນອກພຸ້ນເນາະ. ບໍ່ຮອດພຸ້ນດອກ. ບາດນີ້ຫັ້ນຄືເບົາລີວ່າ ຄັນວ່າເຖິງຂັ້ນນັ້ນແຫຼະ 200,000 ແຫຼະ ເອົາໂຕມັນມີເຮືອນມີດິນນີ້ໄຄແດ່ໄດ໋ ສາບພະດາມພໍດີແລ້ວກໍຈົບ. ແມ່ນ. ແລະແມ່ຫັ້ນເວົ້າມື້ຄືນນີ້ຫັ້ນ ແມ່ຫັ້ນບໍ່ແມ່ນວ່າຢາກໄດ້ຫຼູຫຼາດອກລູກເອີຍ ວ່າພໍໄດ້ຢູ່ ໃຫ້ຄິດເບິ່ງວ່າສຳລັບແມ່ນີ້ ບໍ່ແມ່ນວ່າຢາກໄດ້ເຮືອນຫຼັກປັກໃຫຍ່ ພໍພຽງແຕ່ວ່າເປັນຂອງໂຕເອງ ແມ່ຫັ້ນຢາກໄດ້ແບບນີ້ນະລູກ ເພາະວ່າບໍ່ຢາກຍ້າຍໄປບ່ອນອື່ນຫັ້ນນະ ຢາກແບບ ມີບ່ອນຊົນບ່ອນເຊົາ ເປັນຫຼັກເປັນແຫຼ່ງເນາະ. ແມ່ນ ແມ່ພັດຢາກຢູ່ແບບນີ້ລູກເອີຍ ບໍ່ຢາກວ່າຮຸບຫອບໄປນັ້ນໄປນີ້ນະ. ນ້ອຍກໍຢ່າມັນ ເຮືອນນະເກົ່າຊ່ຳໃດກໍຢ່າ ລູກເຂົາຢູ່ໄດ້ກໍຢູ່ ຖ້າແຕ່ວ່າຢາກສຳຄັນວ່າເປັນຂອງໂຕເອງ ວ່າຊັ້ນຊະ. ແມ່ນ. ແມ່ບໍ່ໄດ້ຕິອັນນີ້ຫັ້ນ ກໍພຽງມີຂອງໂຕເອງເນາະ. ແມ່ນ. ປົບໃຕ້ປົບເໜືອແບບນີ້ນີ້ ໂອ້ຍ ລຳບາກລູກເອີຍ ລຳບາກໄດ໋ ມັນ ໂອ້ ພີ່ນ້ອງເນາະ ທໍລະມານ. ແມ່ນ. ເວົ້າເລື່ອງດິນເລື່ອງດອນນີ້ມັນແພງເດີພີ່ນ້ອງເດີ ຢູ່ເຂດໃນເມືອງນີ້ໄດ໋ພີ່ນ້ອງເອີຍເນາະ. ແຕ່ວ່າເຂດໃນເມືອງ ແຕ່ວ່າແຖວນີ້ເປັນປ່າເປັນດົງເນາະ. ໂດຍ. ມັນກໍຢູ່ໃກ້ໆກັນຫັ້ນນະ ຕິດກັນ ພີ່ນ້ອງ ໃກ້ໆກັນກັບທາງຕົວເມືອງ. ແມ່ນ. ເຮັດໄດ້ລະບາດນີ້ ຮະ ຊິໄດ້ດິນ. ເຮັດໄດ້ບາດນີ້ ສອງເອື້ອຍນ້ອງບາດນີ້. ຕ້ອງຜັນໄດ້ ຖາມເບິ່ງເດ້ເນາະ ເລກຊິອອກຫຍັງບໍ່ໄດ້. ຜັນແຫຼະ ເມື່ອວານນີ້ຫັ້ນ ແມ່ຜັນຫັ້ນ. ມັນອອກແລ້ວເດ້ ເລກຊ້າງຫັ້ນ. ເອົ້າ. ວ້າຍ ມື້ນີ້ເດ້ຊະ? ມື້ນີ້ຫັ້ນບໍ່ໄດ້ຜັນ. ເອົາແລ້ວ. ເມື່ອວານນີ້ຫັ້ນເດີ ກໍຊິຜັນຫັ້ນ ກະເຂົ້າ ກະຜັນແລ້ວ ແຕ່ກາງຄືນຫັ້ນ ປະມານ 4 ໂມງເຊົ້າ ແລ້ວບາດນີ້ຕອນແລງ 3 ໂມງ ມັນຖືກ ມັນຕົງກັບຄວາມຜັນແມ່. ໄປກິນຖ່ານນ້າສາວຂອງອັນລູກເຂີຍ. ເພິ່ນເສຍ. ເພາະວ່າເຂົາຍັງບໍ່ທັນໄດ້ລົງເດ້ ມື້ອື່ນນີ້ແຫຼະ ວັນທິດ. ແລ້ວກໍຜັນວ່າຄົນຕາຍວ່າ ຕາຍຫັ້ນແຫຼະ ເຂົາເອົາໄປຊົງສະການນະ ຄົນນະບັກຫຼາຍໆໜຶ່ງ ເປັນແຖວເຫີໄດ໋. ແລ້ວບາດນີ້ຫັ້ນ ກ້ອງພອນເພິ່ນຫັ້ນ ໄປຈະໄປຊູງກະດິກະດໍແທ້ ຈົນຢື້ຈົນບໍ່ເຖິງ. ນີ້ລະຄວາມຜັນນີ້ເນາະ. ແມ່ນ ເພາະວ່ານີ້ ເພາະວ່າເປັນງາແບບນີ້. ເອີ້ນວ່າເລກຊ້າງເນາະ. ບາດນັ້ນມັນອອກເລກຊ້າງ. ບໍ່ໄດ້ຊື້ຊ້ຳ. ບໍ່. ບຸນບໍ່ມີລູກເອີຍ ເອົາບໍ່ເປັນ. ບຸນບໍ່ມີ. ໂອເຄຊັ້ນ ພີ່ນ້ອງເອີຍ. ໂອ້ຍວ່າ ແຕ່ວ່າກັບເຂົ້າມາເວົ້າເລື່ອງດິນດອນຕອນຫຍ້າອີກຄືເກົ່ານີ້ ຄືທາງເລື່ອງງົບນີ້ຍັງບໍ່ທັນມີເນາະ ແມ່ນບໍ່? ໂດຍ. ງົບນີ້ຍັງບໍ່ທັນມີເດ້ໃນການຊື້. ແຕ່ຜູ້ໃຫຍ່ໃຈບຸນເພິ່ນກະໄດ້ຍິນເບົາລີວ່າເພິ່ນຕິດຕາມເບິ່ງຢູ່. ໂອ້ ເພິ່ນວ່າກະຊິໄດ້ຢູ່ດອກແມ່ເອີຍ. ແຕ່ກະບໍ່ໄດ້ເຫິງດອກ ເພິ່ນເວົ້າວ່າ ແຕ່ເພິ່ນໃຫ້ເບິ່ງໄປຊະກ່ອນ ເພາະວ່າໃຫ້ໃຈເຢັນໆກ່ອນ ຖ້າວ່າເຮົາແບບຖາມປຸບແຫຼະ ຢາກໄດ້ປັບໂລດ ເພາະວ່າລາຄາເຂົາກໍຊິເວົ້າຂຶ້ນສູງເອງ. ເພິ່ນເວົ້າແນວນີ້ນະ. ແມ່ນ ໆ ເພິ່ນເວົ້າແນວນີ້ ໃຈເຢັນໆ ເພິ່ນວ່າ ໜຶ່ງມາກະເຂົາຍັງບໍ່ທັນໄດ້ໄລ່ໜີດອກ ຕອນນີ້ເພິ່ນວ່າໃຫ້ຢູ່ໄປຊະກ່ອນ. ກໍບໍ່ໄດ້ວ່າແນວໃດລູກເອີຍ ແລ້ວແຕ່ລູກວ່າ. ແລ້ວແຕ່ເນາະ. ແມ່ເພິ່ນກໍຖາມເມື່ອຄືນນີ້ຫັ້ນ ອີ່ແມ່ມັກຕົວໃດແມ່ ວ່າສຳລັບແມ່ ແມ່ກໍເລີຍຕອບວ່າ ແມ່ຫັ້ນບໍ່ໄດ້ວ່າຫວັງວ່າ ຢາກໄດ້ວ່າ ຢາກໄດ້ແບບນັ້ນແບບນີ້ ແມ່ບໍ່ຕ້ອງການຮອດພຸ້ນໂດຍ. ແມ່ນີ້ທໍ້ແຕ່ວ່າພໍພຽງ ຖ້າວ່າມີໝ່ອງຢູ່ວ່າຊັ້ນຊະ ເປັນຂອງຕົວເອງ. ເຮືອນນີ້ຫັ້ນນ້ອຍກະຢ່າມັນ ເຮົາຄ່ອຍສ້າງຄ່ອຍແປງເອົາລູກເອີຍ. ສິ່ງທີ່ດີນີ້ແມ່ນີ້ຫັ້ນສຳຄັນແຫຼະ ໃຫ້ແມ່ນດິນນີ້ນະ. ເຮືອນນີ້ຫັ້ນຄ່ອຍເຮັດນຳຫຼັງກໍໄດ້ ເຮົາຫາເກັບສິບເກັບຊາວ ກໍພໍໄດ້ສ້າງແບບນີ້. ພໍໄດ້ສ້າງໄປເນາະ. ແມ່ນ ເພາະວ່າມັນເປັນເຮືອນເກົ່າແລ້ວ ເຮົາກໍຄ່ອຍແຊບເອົາ ຄ່ອຍສາບເອົາ ລູກເອີຍ ເທື່ອລະນ້ອຍ. ເພິ່ນວ່າ ໂຕນີ້ບໍ່ເອົາບໍ່ແມ່? ບໍ່ ແມ່ບໍ່ມີເງິນລູກເອີຍ ມັນແພງ. ມັນແພງເນາະ. ມັນແພງ ແມ່ເວົ້າວ່າຈົນ 500,000 ບາດພຸ້ນ. 400,000 500,000 ບາດ. ແມ່ເວົ້າວ່າ ແລະລາວວ່າ ຄັນເອົາກໍເອົາໂຕນີ້ແຫຼະລູກ ແມ່ເອີຍ ລາວວ່າ ເພາະວ່າທາງໃຈບຸນເພິ່ນຄອມເມັນມາຫັ້ນ ເພິ່ນວ່າມັນງາມ ອັນນີ້ຫັ້ນ ຂີ້ລ້າຍຢູ່ ແຕ່ມັນມີໜ້າບ້ານ ເພິ່ນວ່າ. ຄັນຊິເອົາກໍມັນຖືກແດ່ ໜຶ່ງມາກະ ເພິ່ນເວົ້າແນວນີ້. 200,000 ພໍພັງໄດ້ມັນຕິ. ແມ່ນ. 200,000 ແຫຼະ ມີໜ້າມຸງໜ້າບ້ານນຳເນາະ. ແມ່ນ. ດິນຢູ່ແຖວນີ້ນະ ມັນຊິປະມານນີ້ເດີພີ່ນ້ອງເດີເນາະ ຕົວນີ້ບໍ່ຕິດີ ແຕ່ແພງໆ. ມັນກໍເນາະ ແຖວເຂດ ບາງເຂດຄືວ່າຫັ້ນແຫຼະເນາະ ແຕ່ວ່າເຂດນອກກໍອີກແບບໜຶ່ງ. ນ້ອງອອນ ນ້ອງສອນ ກິນເຂົ້າກັບຫຍັງມື້ນີ້? ແກງໜໍ່ໄມ້ ແກງໜໍ່ໄມ້ ເພາະວ່າແກງໜໍ່ໄມ້ ເພາະວ່າເຫັນອ້າຍມາເມື່ອກີ້ນີ້ ເພາະວ່າກິນເຂົ້າກໍບໍ່ກ້າ ບາດນີ້ກໍເລີຍບໍ່ໄດ້ກິນໜໍ່ໄມ້. ຍັງບໍ່ໄດ້ກິນເຂົ້າບໍ່? ໂອ້ ຈັ່ງວ່າແຫຼະຊະເນາະ. ໄປ ຊິເອົາມາກິນນຳກັນຊັ້ນ ໂອ້ຍ. ເຮົາຍັງບໍ່ທັນໄດ້ກິນເຂົ້າ. ໄປກິນແຫຼະ. ກິນນຳເຂົາ. ຊ່າງວ່າແຫຼະ ກິນເຂົ້າກໍບໍ່ ໄປກິນລວກໝີ່. ກິນລວກໝີ່ ໄປຈຸໄຟເລີຍຫຼ້າເອີຍ ຈຸໄຟເລີຍນ້ອງສອນ. ຢາກນອນ ຢາກນອນນີ້ ເຄີຍນອນກໍ ເປັນຈັ່ງໃດລະບາດ? ບໍ່ ເຮັດໂລດຫຼ້າເອີຍ ເຮັດໂລດ. ເຮັດຢູ່ ເຮັດກິນໂລດ. ໄປ ໄປ ຈຸໄຟໂລດ ໄປ ໄປ ຈຸໃຫ້ທາງຜູ້ໃຫຍ່ເພິ່ນເບິ່ງເລີຍນີ້. ເປັນຜູ້ສາວນ້ອຍ ຈຸໄຟກໍບໍ່ເປັນປະຈັກ. ໂດຍ ໄປຈຸໄຟໂລດ ດຽວອີຫຼ້າເພິ່ນ. ແມ່ນ. ເຄີຍນອນກາງເວັນເດ້. ບໍ່? ບໍ່ຕີເດ້ພີ່ນ້ອງເອີຍ ເດັກນ້ອຍນະ ຈັດໂລດແຫຼະ ແມ່ເອີຍ ບອກນ້ອງໆເພິ່ນເດີ ບໍ່ ເຮັດຢູ່ເຮັດກິນໂລດແຫຼະ ບໍ່ຕ້ອງອາຍ ບໍ່ຕ້ອງຫຍັງດອກ ໄປລວກໝີ່ໂລດ ບໍ່ໄດ້ວ່າໃຫ້ ຫິວ ບໍ່ໄດ້ວ່າໃຫ້ນັ້ນໃດ ໄປ ຄັນຢາກກິນໝີ່ກໍໄປລວກເລີຍ ຢາກກິນໝີ່ກໍລວກໂລດ ບໍ່ຕ້ອງອາຍໄດ໋ເຮີ້ຍ ອາຍໄດ້ທ້ອງແຫ້ງໄດ໋ ຊາໄດ້ທາງວ່າກິນມາໄດ້ໄດ໋ ແມ່ນແຫຼະ ກິນມາແລ້ວ ອ້າວ ດີໆໄດ້ລົ້ມໄດ໋ ຈັດໄປນ້ອງຊອນ ນ້ອງຊອນ ນ້ອງອອນ ຢູ່ໃຜດູເຮີ້ຍ ຮະ ບໍ່ຢາກ ຍັງບໍ່ຢາກ ບໍ່ຢາກກໍໜ້າຫ່ຽວໜ້າຮຸບຢູ່ບາດນີ້ເນາະ ຜູ້ເພິ່ນເຄີຍນອນຕອນເວັນເນາະ ແມ່ນ ເພິ່ນເຄີຍນອນ ຈັດໄປ ເອົາ ເບິ່ງ ຊິເບິ່ງກ່ອນ ຈຸໃຜເປັນບໍ່ ເອົາ ຊິຫົວ ເອົາຖົງຢາງຂະໜົມຫັ້ນໄດ້ຈຸຫັ້ນ ຈັດໄປໂລດເນາະ ໄປໆ ຊະພີ່ນ້ອງເນາະ ໂອເຄ ມີແຕ່ວ່າຈົບກ່ອນ ທຳຄຳກ່ອນນະ ມີແຕ່ວ່າ ມາຢາມແມ່ ບໍ່ໄດ້ມີຫຍັງ ກໍແມ່ກໍດີໃຈແລ້ວ ລູກມາແບບນີ້ຫັ້ນ ພໍໄດ້ອົບອຸ່ນແມ່ ກຳລັງໃຈ ແຕ່ເຂົ້າຍັງພໍໄດ້ກິນຢູ່ດຽວນີ້ເນາະ ແມ່ນ ໄດ້ກິນຢູ່ລູກ ບໍ່ໝົດດອກເຂົ້າຫາ ມັນບໍ່ໄດ້ເປືອງ ຄືມື້ນີ້ກໍບໍ່ໄດ້ໜຶ້ງນີ້ ກິນເຂົ້າເຢັນລູກເອີຍ ຄືນນີ້ກໍອຸ່ນແຕ່ເຂົ້າເຢັນ ກໍບໍ່ໄດ້ເປືອງປານໃດດອກ ສອບໜຶ່ງກໍໄດ້ຢູ່ເດືອນປາຍ ຄືປົກກະຕິແຕ່ເກົ່າໄດ້ຫາເງິນມາແລ້ວແມ່ນຊື້ເປັນສອບບໍ່? ບໍ່ ບໍ່ເຄີຍລູກ ບໍ່ເຄີຍຊື້ເປັນສອບຈັກເທື່ອ ແມ່ນ ບໍ່ເຄີຍ ບໍ່ໄດ້ເຄີຍມີບໍ່ ມີແຕ່ຊື້ເປັນໂລ ແມ່ນ ສົມມຸດວ່າມີແສນໜຶ່ງນີ້ ເຂົ້າໄປ ເງິນນີ້ຫັ້ນ ສົມມຸດວ່າແສນໜຶ່ງນີ້ເນາະ ຊື້ຊະ 50 ຫາ ແລ້ວ 50 ປະມ້ຽນໄວ້ໃຫ້ລູກບາດ ໂອ້ ແບ່ງຊື້ເນາະ ແລະເຂົ້ານີ້ຫັ້ນ ມັນ ເຈົ້າຄິດເບິ່ງນີ້ ໂລໜຶ່ງ 15 ພັນພຸ້ນໃດ໋ ດຽວນີ້ຫາ ແລ້ວມັນຊິໄດ້ຈັກໂລລະ 50 ພັນຫາ ກໍໄດ້ຢູ່ປະມານ 2 ໂລເທົ່ານັ້ນ ປະມານນັ້ນແຫຼະ ແລ້ວກໍເມືອມາ ແລ້ວມື້ອື່ນກໍໄປອີກ ມື້ນີ້ຢຸດ ມື້ນີ້ເນາະ ແມ່ນ ຢຸດມື້ໜຶ່ງ ເນາະ ມື້ອື່ນກໍຢູ່ສອງຄົນເອື້ອຍນ້ອງ ໂດຍ ມື້ອື່ນຢູ່ສອງຄົນເອື້ອຍນ້ອງ ມື້ອື່ນ ມື້ອື່ນນີ້ຫັ້ນຍັງວັນທິດອີກ ມື້ນີ້ວັນເສົາ ໂອ້ ເນາະ ອີກມື້ວັນຈັນເນາະ ມື້ວັນຈັນແລ້ວຢູ່ສອງຄົນເອື້ອຍນ້ອງ ແລະແມ່ໄປວຽກແລ້ວລູກເອີຍ ບໍ່ແມ່ນແມ່ ລູກເອົາເຂົ້າເອົານ້ຳນີ້ຢູ່ນີ້ກິນແບບນີ້ແຫຼະ ບໍ່ແມ່ນຊິນັ່ງກິນນອນກິນບໍ່ ແມ່ບໍ່ເຮັດແນວນັ້ນ ແມ່ບໍ່ເຄີຍມີປະຫວັດ ແຕ່ນະໄປມາຢູ່ນີ້ຫັ້ນ ແມ່ບໍ່ເຄີຍຂຶ້ນເຮືອນສູງລົງເຮືອນຕ່ຳ ບໍ່ເຄີຍໄປກິນເຮືອນຜູ້ນັ້ນ ໄປກິນເຮືອນຜູ້ນີ້ ບໍ່ ແມ່ບໍ່ເຄີຍໄປ ຢູ່ແບບນີ້ ບໍ່ມີກໍຢູ່ເມາະໆແມະໆໄປຕິ ແມ່ນ ຢູ່ກັບລູກກັບເຕົ້າແບບນີ້ ມີວຽກກະ ບໍ່ມີວຽກກະໄປຫາໜໍ່ໄມ້ໜໍ່ມັນ ຄືແບບຊີ້ ມື້ເຊົ້ານີ້ກະແມ່ກະໄປຫາໜໍ່ໄມ້ແຕ່ເຊົ້າ ແລ້ວກະມາ ແລ້ວກະປອກ ແລ້ວກະຕົ້ມ ແລ້ວກະໄປຫາຫູຢານາງ ແລ້ວກະຕຳ ແລ້ວແກງສູ່ລູກກິນ ແກງສູ່ກັນກິນເນາະ ແມ່ນ ແມ່ບໍ່ມັກໄປເຮືອນຜູ້ນັ້ນຜູ້ນີ້ໄດ໋ລູກເອີຍ ແມ່ນແຫຼະ ອັນນີ້ວ່າຢູ່ນີ້ຢູ່ບ້ານກໍຄືກັນ ແມ່ບໍ່ເຄີຍວ່າໄປເລາະ ຕື່ນມາເຊົ້າເກົ້າຫຼັງເຮືອນ ເຂົາເວົ້າ ພໍ່ແມ່ບໍ່ເອົາແບບນັ້ນເນາະ ດີແລ້ວ ມີວຽກກໍໄປວຽກ ແມ່ນ ໆ ສູ້ໆ ສູ້ໆ ເຮີ້ຍ ເນາະ ເອົາ ພຸ້ນແຫຼະ ດຽວຈັ່ງວ່າກັນອີກເທື່ອ ມີແຕ່ວ່າລໍລຸ້ນເບິ່ງອີກ ແບບພໍ່ນີ້ຄືກັນນີ້ ແບບພໍ່ນີ້ບໍ່ໄດ້ມັກໄປເດ້ເຮືອນຄົນອື່ນໃດ ລາວຢູ່ໃດ ອັນນີ້ວ່າລາວໄປວຽກ ລາວບໍ່ໄປວຽກ ລາວກໍລົງໜອງພຸ້ນ ໄປຕຶກປູຕຶກປາ ຈົນຄ່ຳ 5 ໂມງ 6 ໂມງ ລາວຂຶ້ນມາ ມາແລ້ວກໍເຮັດຢູ່ເຮັດກິນ ຄັນລູກເມຍບໍ່ເຮັດ ລາວກໍເຮັດ ຈຸຂ້ອຍກໍນອນ ລາວເຮັດກິນແລ້ວ ແລ້ວລາວກໍເອີ້ນລູກເອີ້ນເມຍ ເຮີ້ຍ ມາເດີກິນເຂົ້າ ແມ່ ແມ່ນຫຍັງ? ເອົາ ກໍຢູ່ຫັ້ນແຫຼະ ໃນຖົງຢາງຫັ້ນແຫຼະ ຫາເບິ່ງເດີ ຫາເບິ່ງໃນຖົງຢາງ ໂອເຄ ມີແຕ່ວ່າລໍລຸ້ນລໍເບິ່ງກັນອີກ.